ພໍດີວ່າມີອອກຕົນຍາດໂຍມຈອງເສົາ ກໍຍາດໂຍມຜູ້ມີຈິດສັດທາ ແລະ ເປັນເຈົ້າພາບເສົາ ກໍໄດ້ມາເຄິ່ງໜຶ່ງ ຍັງອີກເຄິ່ງໜຶ່ງ ເຈົ້າພາບເສົາສາລານີ້. ໂອ້ ນາຍຊ່າງກໍພຸ້ນນະ ນີ້ກຳລັງແທກ ກຳລັງວັດ. ອະນຸໂມທະນາບຸນກັບເຈົ້າພາບເຈົ້າສັດທາເສົາເດີນີ້ ທີ່ຮັບເປັນເຈົ້າພາບເສົາເນາະ. ກໍຍັງອີກສາມຕົ້ນສຸດທ້າຍ ໂຍມພໍ່ໂຍມແມ່ໂຍມພີ່ຜູ້ໃດຢາກເປັນເຈົ້າພາບ ຢາກເປັນເຈົ້າສັດທາເສົາສາລາເນາະ ບ່ອນສວດມົນ ບ່ອນປະຕິບັດທຳນະ. ເຖິງແມ້ວ່າເຮົາບໍ່ໄດ້ມາຮອດ ເຖິງແມ້ວ່າເຮົາບໍ່ໄດ້ມາເຖິງ ແຕ່ເຮົາໄດ້ເປັນເຈົ້າພາບ ເຮົາໄດ້ເປັນເຈົ້າສັດທາ ເວລາສວດມົນຖືສິນປະຕິບັດທຳ ເຮົາກໍມີສ່ວນໃນບຸນໃນກຸສົນນັ້ນນະ. ຍາດໂຍມກໍມາຂໍພອນ ມາອະທິຖານ ມານັ່ງສະມາທິພາວະນາ. ສາທຸ ເອົາເດີ ຂໍໃຫ້ມີຄວາມສຸກຄວາມຈະເລີນ. ດ້ານນີ້ກໍກຳລັງຊິເຮັດຖ້ຳນ້ຳຕົກ ເພາະວ່າຊິໄດ້ເຮັດເຊື່ອມຕໍ່ກັນອອກມາເລີຍ. ນັ້ນກໍພໍ່ປູ່ແມ່ຍ່າ ຖ່າຍຮູບຖ່າຍວິດີໂອໃຫ້ໂຍມພໍ່ໂຍມແມ່ໄດ້ເຫັນເນາະ. ອັນນີ້ກໍກຳລັງສ້າງໄປເລື້ອຍໆ ຄ່ອຍເຮັດຄ່ອຍເປັນຄ່ອຍໄປເນຍ. ອັນນີ້ກໍກຳລັງຊິເຮັດ ງາມໄດ໋ ຖ້າແລ້ວມານະ. ເອົາເດີ ໂຍມພໍ່ໂຍມແມ່ໂຍມພີ່ເດີ ຄະນະສາຍບຸນສາຍຍາດຕິທຳຢູ່ທາງໃດເນາະ ຝາກຄອມເມັນແດ່ເດີ.